ພາຍຫຼັງດຳເນີນມາເປັນເວລາ 3 ວັນ, ງານເທດສະການຄຳລາວປີ 2025 ມາຮອດວັນທີ 7 ກັນຍາ ໄດ້ປິດລົງດ້ວຍຜົນສຳເລັດຢ່າງຈົບງາມ ຢູ່ທີ່ຫໍປະຊຸມແຫ່ງຊາດ, ໂດຍການເຂົ້າຮ່ວມຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ, ທ່ານປ້າ ບົວໄລ ຈິດມະນີ ພັນລະຍາທ່ານຮອງປະທານປະເທດ, ທ່ານປ້າ ວຽງເງິນ ໄຂຄຳພິທູນ ພັນລະຍາທ່ານຮອງນາຍົກລັດຖະມົນຕີ, ປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ພ້ອມດ້ວຍພັນລະຍາ, ທ່ານນາງ ສະຫວັນ ພົງສະຫວັນ ພ້ອມດ້ວຍມີບັນດາພັນລະຍາການນຳຂັ້ນສູງ, ບັນດາຄະນະນຳຈາກບັນດາກະຊວງກ່ຽວຂ້ອງ, ອົງການ, ແຂວງ, ບັນດານັກທຸລະກິດ, ນັກລົງທຶນຈາກພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ປະລິນຍາເອກ ຈັນທອນ ສິດທິໄຊ ໄດ້ກ່າວວ່າ ງານເທດສະການຄຳລາວໃນຄັ້ງນີ້ ສາມາດບັນລຸໄດ້ຕາມເປົ້າໝາຍທີ່ວາງໄວ້ ກໍຄື ເປົ້າໝາຍໃນການສົ່ງເສີມການຮັບຮູ້ກ່ຽວກັບຄຸນຄ່າ ແລະ ຄຸນນະພາບຂອງຄຳລາວໃນຕະຫຼາດພາຍໃນ ແລະ ສາກົນ, ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ນັກລົງທຶນ. ເປົ້າໝາຍກໍແມ່ນການສ້າງເຄືອຂ່າຍການຄ້າ ແລະ ການລົງທຶນທີ່ເຂັ້ມແຂງ, ໂດຍສະເພາະແມ່ນການເຊື່ອມຕໍ່ຜູ້ຜະລິດຄຳລາວກັບຕະຫຼາດພາຍໃນ ແລະ ຕ່າງປະເທດ, ສ້າງມູນຄ່າເພີ່ມແກ່ຊັບພະຍາກອນທຳມະຊາດທີ່ມີຄຸນຄ່າໃນແຜ່ນດິນລາວ ກໍຄືຄຳ ແລະ ຊັບພະຍາກອນມະນຸດໃນອຸດສາຫະກຳຄຳລາວ ໃຫ້ກາຍເປັນທ່າແຮງສຳຄັນໃນການພັດທະນາເສດຖະກິດສັງຄົມ ແລະ ດຶງດູດນັກທ່ອງທ່ຽວ. ຕະຫຼອດໄລຍະ 3 ວັນທີ່ຜ່ານມາ, ພວກເຮົາໄດ້ຮັບຟັງຄຳຄິດຄຳເຫັນທີ່ຫຼາກຫຼາຍ ແລະ ເປັນປະໂຫຍດຕິດພັນກັບການພັດທະນາຕະຫຼາດຄຳໃນພາກພື້ນ ແລະ ສາກົນ ຈາກບັນດາຜູ້ນຳຊ່ຽວຊານ ແລະ ຜູ້ທີ່ມີສ່ວນຮ່ວມໃນອຸດສາຫະກຳ, ໂດຍເລີ່ມແຕ່ການຂັບເຄື່ອນເສດຖະກິດມະຫາພາກ ໄປຈົນເຖິງການໝູນໃຊ້ນະວັດຕະກຳໃໝ່ເຂົ້າໃນການຊື້ຂາຍຄຳ, ການຈັດສັນແຫຼ່ງຄຳທີ່ຍືນຍົງ ແລະ ການນຳໃຊ້ຄຳເປັນຊັບສິນຍຸດທະສາດທີ່ໝັ້ນຄົງ ແລະ ຍືນຍົງໃນອະນາຄົດ. ທ່ານໄດ້ກ່າວຕື່ມວ່າ ໃນນາມທະນາຄານຄຳລາວ ຂໍໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ໃຫ້ການສະໜັບສະໜູນ ແລະ ປະກອບສ່ວນເຂົ້າໃນການພັດທະນາລະບົບນິເວດຂອງອຸດສາຫະກຳ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມຄົບຖ້ວນ, ມີຄວາມໝັ້ນຄົງ ແລະ ໂປ່ງໃສ, ຮັກສາສິ່ງແວດລ້ອມ ເພື່ອປະກອບສ່ວນສຳຄັນເຂົ້າໃນການແກ້ໄຂບັນຫາ ແລະ ພັດທະນາເສດຖະກິດການເງິນຂອງລາວໃຫ້ມີສະຖຽນລະພາບ ແລະ ຄວາມຍືນຍົງໃນຕໍ່ໜ້າ. ທະນາຄານຄຳລາວມີຄວາມພາກພູມໃຈເປັນຢ່າງຍິ່ງ ທີ່ຕົນບໍ່ໄດ້ເປັນພຽງແຕ່ສະຖາບັນການເງິນ ຫຼື ສື່ກາງທາງດ້ານການເງິນເທົ່ານັ້ນ, ແຕ່ພວກເຮົາຍັງຈະເປັນຄູ່ຮ່ວມມືໄລຍະຍາວຂອງບັນດາບໍລິສັດຂຸດຄົ້ນຜະລິດຄຳ, ໂຮງກັ່ນຫຼອມຄຳ, ທະນາຄານກາງ, ຜູ້ລົງທຶນ ແລະ ຜູ້ທີ່ມີສ່ວນຮ່ວມທັງໝົດ ທີ່ມີຄວາມເຊື່ອໝັ້ນໃນຄຸນຄ່າຂອງຄຳ. ພ້ອມນັ້ນ, ຈະສືບຕໍ່ເປັນຂົວຕໍ່ໃນການເຊື່ອມສານວັດທະນະທຳລາວກັບຄຸນຄ່າຂອງຄຳລາວໃຫ້ຍືນຍົງ ຜ່ານການຈັດງານເທດສະການຄຳລາວໃນປີຕໍ່ໆໄປ ແລະ ຫວັງວ່າທະນາຄານຄຳລາວຈະສືບຕໍ່ໄດ້ຮັບການສະໜັບສະໜູນ ແລະ ການຮ່ວມມືຈາກບັນດາທ່ານໃນການຈັດງານປີຕໍ່ໆໄປ. ພ້ອມນີ້ຍັງໄດ້ມີພິທີເຊັນ MOU ສາມຝ່າຍ ເພື່ອເປັນການຮ່ວມມືໃນການພັດທະນາດ້ານທຸລະກິດຕື່ມອີກ. ໃນວັນທີ 9 ກັນຍາ ປີ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການຢ້ຽມຢາມພົບປະຂອງທ່ານ ຣາຊັນ ຊຸນຮົວ ເຈົ້າແຂວງອຸດອນທານີ ລາຊະອານາຈັກໄທ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມນະຄອນຫຼວງວຽງຈັນ. ໃນໂອກາດນີ້, ທ່ານເຈົ້າຄອງນະຄອນຫຼວງວຽງຈັນ ໄດ້ແຈ້ງໃຫ້ຊາບເຖິງການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ, ເຊິ່ງປັດຈຸບັນພວມສຸມໃສ່ແກ້ໄຂບັນຫາເສດຖະກິດການເງິນ, ແນໃສ່ສ້າງຄວາມເຂັ້ມແຂງໃຫ້ແກ່ການຜະລິດອຸດສາຫະກຳ, ກະສິກຳ ແລະ ຫັດຖະກຳ, ສ້າງເຄືອຂ່າຍ, ຂະຫຍາຍການຜະລິດພາຍໃນ ແລະ ຍົກສູງມາດຕະຖານສິນຄ້າ, ສ້າງຕະຫຼາດສິນຄ້າພາຍໃນ ແລະ ຕ່າງປະເທດ. ພ້ອມດຽວກັນນີ້, ກໍໄດ້ກະກຽມຫຼາກຫຼາຍກິດຈະກຳເພື່ອສະເຫຼີມສະຫຼອງວັນບຸນໃຫຍ່ສຳຄັນຂອງພັກຂອງຊາດທີ່ນະຄອນຫຼວງວຽງຈັນຈະໄດ້ຈັດຂຶ້ນໃນປີນີ້, ໂດຍສະເພາະການສະເຫຼີມສະຫຼອງວັນປະຫວັດສາດຂອງຊາດຂອງພັກ, ການຈັດງານບຸນນະມັດສະການພະທາດຫຼວງ ແລະ ການກະກຽມເປັນເຈົ້າພາບງານມະຫະກຳກິລາແຫ່ງຊາດໃນທ້າຍປີນີ້. ສຳລັບການຮ່ວມມືສອງຝ່າຍໃນໄລຍະຜ່ານມາ, ນະຄອນຫຼວງວຽງຈັນ ແລະ ແຂວງອຸດອນທານີ ຍັງບໍ່ທັນມີບົດບັນທຶກການຮ່ວມມືນຳກັນ, ຈຶ່ງສະເໜີໃຫ້ມີການພົວພັນເຊິ່ງກັນແລະກັນ, ຂະຫຍາຍການຮ່ວມມືໃນຕໍ່ໜ້າ ເພື່ອກ້າວໄປສູ່ການສ້າງບົດບັນທຶກການຮ່ວມມືກັນ, ໂດຍສະເໜີການຮ່ວມມືທາງດ້ານການຄ້າ ແລະ ການລົງທຶນ ເພື່ອສົ່ງເສີມນັກລົງທຶນເອກະຊົນທັງສອງຝ່າຍ, ພ້ອມທັງສະເໜີການຮ່ວມມືທາງດ້ານສາທາລະນະສຸກ ແລະ ດ້ານການທ່ອງທ່ຽວ. ຈາກນັ້ນ ເຈົ້າແຂວງອຸດອນທານີກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ແຈ້ງຈຸດປະສົງຂອງການເດີນທາງມານະຄອນຫຼວງວຽງຈັນໃນຄັ້ງນີ້ວ່າ ເພື່ອເຊື້ອເຊີນທ່ານເຈົ້າຂອງພ້ອມດ້ວຍຄະນະຜູ້ແທນນະຄອນຫຼວງວຽງຈັນ ເດີນທາງເຂົ້າຮ່ວມງານມະຫະກຳພືດສວນໂລກທີ່ແຂວງອຸດອນທານີ, ເຊິ່ງຈະຈັດຂຶ້ນໃນປີ 2026 ນີ້. ສຳລັບການຮ່ວມມືດ້ານຕ່າງໆ, ທາງແຂວງອຸດອນທານີແມ່ນຍິນດີຈະໃຫ້ການຮ່ວມມືຕາມທ່າແຮງທີ່ມີ ເພື່ອເສີມຂະຫຍາຍສາຍພົວພັນການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ແຂວງອຸດອນທານີ ໃຫ້ມີບາດກ້າວຂະຫຍາຍຕົວຂຶ້ນຫຼາຍກວ່າເກົ່າ. ພິທີເຊັນບົດບັນທຶກຂໍ້ຕົກລົງການຮ່ວມມື MOA ກ່ຽວກັບການຄົ້ນຄວ້າ ແລະ ສ້າງແບບຈຳລອງປັນຍາປະດິດ ສຳລັບ Lao Large Language Model ລະຫວ່າງບໍລິສັດ SX Group ກັບຄະນະວິທະຍາສາດທຳມະຊາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດຂຶ້ນໃນວັນທີ 9 ກັນຍາ 2025 ທີ່ໂຮງແຮມຄລາວພລາຊາ. ໃນພິທີ, ທ່ານນາງ ສຸລິນ ຊະນະໄຊ ປະທານບໍລິສັດ SX Group ໄດ້ກ່າວວ່າ, ຈຸດປະສົງຂອງການຮ່ວມມືແມ່ນຮ່ວມກັນສ້າງ ແລະ ການພັດທະນາ Lao Large Model ແລະ Lao Corpus Lao Large Model ເຊິ່ງເປັນແບບຈຳລອງປັນຍາປະດິດຂະໜາດໃຫຍ່ ທີ່ສ້າງຂຶ້ນເພື່ອພາສາລາວ ເພື່ອໃຫ້ AI ເຂົ້າໃຈ ແລະ ປະມວນຜົນພາສາລາວໄດ້ຢ່າງຖືກຕ້ອງ ແລະ ຊັດເຈນ. ເຊິ່ງ Lao Corpus ແມ່ນຖານຂໍ້ມູນພາສາລາວທີ່ຄົບຖ້ວນ, ຖືກຕ້ອງ ແລະ ມີມາດຕະຖານ, ເປັນເໝືອນເຊື້ອເພີງພະລັງງານທີ່ຊ່ວຍໃຫ້ AI ເວີຊັນພາສາລາວມີຄຸນນະພາບ, ສາມາດນຳໃຊ້ໄດ້ຈິງ ແລະ ສົມບູນແບບທີ່ສຸດ. ນອກນີ້, ໃນດ້ານການຮ່ວມມືການພັດທະນາບຸກຄະລາກອນທັງສອງຝ່າຍ ໃຫ້ມີຄວາມຮູ້ຄວາມສາມາດ ແລະ ອັບເດດນະວັດຕະກຳໃໝ່ທາງດ້ານເຕັກໂນໂລຊີໃຫ້ທ່ວງທັນຕໍ່ສະພາບການ ແລະ ມີປະສິດທິພາບ. ສິ່ງນີ້ມີຄວາມສຳຄັນເປັນໂຄງສ້າງພື້ນຖານດ້ານດິຈິຕອນຂອງປະເທດ, ເປັນບາດກ້າວທຳອິດທີ່ຈະຊ່ວຍສົ່ງເສີມການຍົກລະດັບຂີດຄວາມສາມາດໃຫ້ສອດຄ່ອງກັບຍຸດທະສາດດິຈິຕອນ 2030 ຂອງລາວ ແລະ ສ້າງໂອກາດໃໝ່ໆໃນດ້ານເສດຖະກິດດິຈິຕອນ, ອີຄອມເມີສ, ຟິນເທັກ, ດ້ານການຮຽນການສຶກສາ ແລະ ການອະນຸລັກພາສາວັດທະນະທຳຂອງຊາດບໍ່ໃຫ້ຖືກລົບລືມໄດ້, ທັງເປັນການແລກປ່ຽນອົງຄວາມຮູ້ ແລະ ຊັບພະຍາກອນ, ພ້ອມທັງເປັນການວາງຮາກຖານເພື່ອສ້າງລະບົບນິເວດ AI ຂອງລາວທີ່ຍືນຍົງ ແລະ ເປັນປະໂຫຍດຕໍ່ສັງຄົມ, ເສດຖະກິດໃນອະນາຄົດ ແລະ ສືບຕໍ່ເຊື່ອມໂຍງການພັດທະນາວຽກງານດັ່ງກ່າວສູ່ພູມິພາກ, ເຮັດໃຫ້ການພັດທະນາຂອງປະເທດເຮົາທ່ວງທັນກັບສາກົນ. ຄຽງຄູ່ກັນນີ້, ການຮ່ວມມືກັນໃນການສ້າງແບບຈຳລອງປັນຍາປະດິດ Lao Language Model ແລະ ໂມດູນພາສາລາວທີ່ຖືກຕ້ອງ ກັບຄະນະວິທະຍາສາດທຳມະຊາດ ມະຫາວິທະຍາໄລແຫ່ງຊາດ ເປັນໂຄງການທີ່ສຳຄັນແຫ່ງການເຕີບໃຫຍ່ຂະຫຍາຍຕົວໃນການພັດທະນາວຽກງານດັ່ງກ່າວຮ່ວມກັນ ເພື່ອພັດທະນາກໍ່ສ້າງແບບຈຳລອງປັນຍາປະດິດຂະໜາດໃຫຍ່ສຳລັບລາວເຮົາ ແລະ ກໍ່ສ້າງຖານຂໍ້ມູນພາສາລາວໃຫ້ຄົບຖ້ວນ, ຖືກຕ້ອງ, ຊັດເຈນ ແລະ ສາມາດນຳໃຊ້ເປັນພື້ນຖານສຳລັບ AI ແລະ ການນຳໃຊ້ດິຈິຕອນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທັງເປັນການສ້າງຄວາມເຂັ້ມແຂງໃຫ້ບຸກຄະລາກອນທັງພາກລັດ ແລະ ພາກເອກະຊົນ ໃຫ້ມີຄວາມຮູ້ຄວາມສາມາດໃນການສ້າງ ແລະ ນຳໃຊ້ນະວັດຕະກຳປັນຍາປະດິດ ແລະ ເສີມຂະຫຍາຍພັດທະນາຜະລິດຕະພັນໃຫ້ມີຄຸນນະພາບ ແລະ ເປັນປະໂຫຍດຕໍ່ສັງຄົມ. ພ້ອມທັງຍົກລະດັບຄວາມສາມາດໃນການພັດທະນາ AI ໃຫ້ສອດຄ່ອງກັບຍຸດທະສາດດິຈິຕອນ 2030 ຂອງລາວ. ໃນການດຳເນີນການຈັດຕັ້ງປະຕິບັດຮ່ວມມືກັນຄັ້ງນີ້, ບໍລິສັດ SX Group ແລະ ຄະນະວິທະຍາສາດທຳມະຊາດ ໄດ້ສະໜັບສະໜູນການໃຊ້ຊັບພະຍາກອນ ແລະ ບຸກຄະລາກອນຮ່ວມກັນ ນຳໃຊ້ຊັບພະຍາກອນດ້ານຮາດແວ ແລະ ຊອບແວ, ພ້ອມທັງການເຂົ້າເຖິງຂໍ້ມູນທີ່ມີຄວາມຈຳເປັນຕໍ່ການພັດທະນາ ແລະ ຝຶກສອນທົດສອບແບບຈຳລອງປັນຍາປະດິດ ແລະ ດຳເນີນໂຄງການຄົ້ນຄວ້າວິໄຈ ແຜນການຄົ້ນຄິດສ້າງນະວັດຕະກຳໃໝ່ໆ, ພ້ອມກັບການສົ່ງເສີມແລກປ່ຽນເອົາຄວາມຮູ້ ແລະ ຜູ້ຊ່ຽວຊານລະຫວ່າງສອງຝ່າຍ, ລວມເຖິງການສົ່ງເສີມຝຶກອົບຮົມ, ສຳມະນາ, ການບັນຍາຍໃຫ້ຄວາມຮູ້ ແລະ ທັກສະແກ່ນັກສຶກສາທາງດ້ານປັນຍາປະດິດ ເພື່ອຜັນຂະຫຍາຍຕໍ່ໄປໃນດ້ານວຽກງານຕ່າງໆ, ເພື່ອເປັນການສົ່ງເສີມວຽກງານປັນຍາປະດິດຂອງຊາດ ແລະ ອຳນວຍຄວາມສະດວກໃນການນຳໃຊ້ລະບົບພັດທະນາ AI ທີ່ຖືກຕ້ອງ ແລະ ແມ່ນຍຳທີ່ສຸດ. ໃນພິທີຍັງໄດ້ລົງນາມເຊັນບົດບັນທຶກຂໍ້ຕົກລົງຮ່ວມ MOA ລະຫວ່າງທ່ານນາງ ສຸລິນ ຊະນະໄຊ ປະທານບໍລິສັດ SX Group ກັບທ່ານຮອງສາດສະດາຈານ ປະລິນຍາເອກ ນາງ ວັນແສງ ຈຸນລາມະນີ ຄະນະບໍດີຄະນະວິທະຍາສາດທຳມະຊາດ ມະຫາວິທະຍາໄລແຫ່ງຊາດ, ໂດຍມີທ່ານຮອງສາດສະດາຈານ ປະລິນຍາເອກ ສົມກຽດ ພາສີ ອະດີດຮອງລັດຖະມົນຕີ, ປະທານທີ່ປຶກສາບໍລິສັດ SX Group, ມີທ່ານສາດສະດາຈານ ປະລິນຍາເອກ ເດຊານຸລາດ ແສງດວງດາວ, ທ່ານ ດາວເຮືອງ ນັນທະວົງ ຮອງເຈົ້າແຂວງວຽງຈັນ ໄດ້ໃຫ້ກຽດຕ້ອນຮັບຄະນະຮັບຜິດຊອບອົງການພັດທະນາພື້ນທີ່ພິເສດ ເພື່ອການທ່ອງທ່ຽວຢ່າງຢັ້ງຢືນ ແຂວງເລີຍ ປະເທດໄທ ໃນໂອກາດເດີນທາງມາເຮັດວຽກຮ່ວມກັບພະແນກວັດທະນະທຳ ແລະ ການທ່ອງທ່ຽວແຂວງວຽງຈັນ, ນຳພາໂດຍທ່ານ ປະຢູນ ອະຣັນລຸດ ຮອງເຈົ້າແຂວງແຂວງເລີຍ ປະເທດໄທ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ທ່ານ ປະຢູນ ອະຣັນລຸດ ຮອງເຈົ້າແຂວງແຂວງເລີຍ ກ່າວວ່າ ສຳນັກງານພື້ນທີ່ພິເສດເພື່ອການທ່ອງທ່ຽວຢ່າງຢັ້ງຢືນແຂວງເລີຍ ລາຊະອານາຈັກໄທ ຮ່ວມກັບພະແນກວັດທະນະທຳ ແລະ ການທ່ອງທ່ຽວແຂວງວຽງຈັນ ແລະ ພາກສ່ວນກ່ຽວຂ້ອງ ມີແຜນຈະລົງສຳຫຼວດຂໍ້ມູນເສັ້ນທາງ ແລະ ຜະລິດຕະພັນການທ່ອງທ່ຽວ ເພື່ອສ້າງລາຍການທ່ອງທ່ຽວ, ການຈັດກອງປະຊຸມເຄືອຂ່າຍດ້ານການທ່ອງທ່ຽວ ເພື່ອປຶກສາຫາລືເອກະພາບການກຳນົດເສັ້ນທາງທ່ອງທ່ຽວຕາມແຄມແມ່ນ້ຳຂອງຢູ່ແຂວງວຽງຈັນ ສປປ ລາວ ໃນລະຫວ່າງວັນທີ 8 ຫາ 10 ກັນຍາ 2025 ພາຍໃຕ້ກິດຈະກຳການຮ່ວມມືດ້ານການພັດທະນາການທ່ອງທ່ຽວ ເຊິ່ງວິເນດເຊື່ອມໂຍງສອງຝັ່ງແມ່ນ້ຳຂອງລາວ-ໄທຄັ້ງທີ 2 ໂດຍມີຈຸດປະສົງເພື່ອພັດທະນາເສັ້ນທາງທ່ອງທ່ຽວທາງບົກ ແລະ ທາງນ້ຳ ໃນແຕ່ລະໄລຍະຂອງປີ ຢູ່ບັນດາແຂວງຕາມລຳແມ່ນ້ຳຂອງ ເພື່ອກະກຽມຄວາມພ້ອມໃນການພັດທະນາແຫຼ່ງທ່ອງທ່ຽວ ແລະ ກິດຈະກຳການທ່ອງທ່ຽວຂອງຊຸມຊົນຕາມລຳແມ່ນ້ຳຂອງ ໃຫ້ມີຄວາມສາມາດໃນການຮອງຮັບນັກທ່ອງທ່ຽວ, ເພື່ອພັດທະນາທ່າແຮງບຸກຄະລາກອນທ່ອງທ່ຽວບັນດາແຂວງແມ່ນ້ຳຂອງໃຫ້ມີຄວາມເຂັ້ມແຂງ ເພື່ອຮອງຮັບນັກທ່ອງທ່ຽວ, ເພື່ອສົ່ງເສີມ ແລະ ປູກຈິດສຳນຶກເສັ້ນທາງການທ່ອງທ່ຽວແມ່ນ້ຳຂອງລະຫວ່າງລາວ ແລະ ໄທ ທັງໃນລະດັບຊາດ ແລະ ສາກົນ, ເປັນການສົ່ງເສີມອະນຸລັກສິລະປະ, ວັດທະນະທຳ, ພູມປັນຍາທ້ອງຖິ່ນຂອງລາວ-ໄທ, ພັດທະນາໃຫ້ເປັນງານບຸນທ່ອງທ່ຽວສາກົນ. ໃນລະຫວ່າງວັນທີ 9 ກັນຍາ 2025 ຜ່ານມາ, ຄະນະຜູ້ແທນທັງສອງຝ່າຍກໍໄດ້ລົງສຳຫຼວດເກັບກຳຂໍ້ມູນຜະລິດຕະພັນການທ່ອງທ່ຽວ ຢູ່ທີ່ສະຖານທີ່ທ່ອງທ່ຽວຖ້ຳປູຄຳ ບູລະກູນ 1 ບ້ານນາທອງ, ນ້ຳຕົກຕາດແກ້ງຍຸຍ ບ້ານນາດ້ວງ ເມືອງວັງວຽງ ແລະ ວັນທີ 10 ກັນຍາ ກໍໄດ້ລົງສຳຫຼວດເກັບກຳຂໍ້ມູນຜະລິດຕະພັນການທ່ອງທ່ຽວ ຢູ່ສະຖານທີ່ທ່ອງທ່ຽວບ້ານສາມໝື່ນ, ເຮືອນແພແຄມນ້ຳລີກ ແລະ ວັດສິນໄຊຍາລາມ ບ້ານໂນນຫີນແຮ່ ເມືອງເຟືອງ. ກອງປະຊຸມສະຫຼຸບ ແລະ ຄົ້ນຄວ້າຄັດເລືອກຜົນງານໃນຂະບວນການແຂ່ງຂັນ ພາຍໃຕ້ຫົວຂໍ້ ແຂ່ງຂັນຄະນະກວດກາພັກ ແລະ ອົງການກວດກາລັດແຂວງບໍ່ແກ້ວ ໄດ້ຈັດຂຶ້ນໃນວັນທີ 9 ກັນຍາ 2025 ທີ່ຫ້ອງປະຊຸມຄະນະກວດກາພັກ ແລະ ອົງການກວດກາລັດແຂວງ ໂດຍການເປັນປະທານຂອງປະລິນຍາເອກ ສົມຄິດ ວົງປັນຍາ ຮອງປະທານກວດກາພັກລັດແຂວງ, ມີບັນດາຄະນະພັກ, ຄະນະນຳ, ແຂກຮັບເຊີນຈາກພະແນກການທີ່ກ່ຽວຂ້ອງ ແລະ ພະນັກງານສະມາຊິກພັກລັດຖະກອນເຂົ້າຮ່ວມ. ປະລິນຍາເອກ ສົມຄິດ ວົງປັນຍາ ປະທານກອງປະຊຸມກ່າວວ່າ, ການຈັດຕັ້ງປະຕິບັດຂະບວນການແຂ່ງຂັນ ສອງຕິດຕາມ, ສາມກວດກາ, ສີ່ແກ້ໄຂຄັ້ງນີ້ ກໍເພື່ອເປັນການເອກອ້າງເຖິງໝາກຜົນ ແລະ ຜົນງານກ່ຽວກັບການຈັດຕັ້ງປະຕິບັດວຽກງານວິຊາສະເພາະ ໂດຍຕິດພັນກັບເນື້ອໃນຂໍ້ແຂ່ງຂັນຕ່າງໆ ໃຫ້ສອດຫ້ອຍເຂົ້າທຸກຂົງເຂດວຽກງານ, ເພາະວ່າວຽກງານກວດກາເປັນວຽກງານໜຶ່ງທີ່ສຳຄັນ, ພ້ອມທັງໄດ້ຮຽກຮ້ອງໃຫ້ສະມາຊິກພັກ, ພະນັກງານລັດຖະກອນທຸກສະຫາຍ ຈົ່ງພ້ອມກັນເອົາໃຈໃສ່ຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນ ສອງຕິດຕາມ, ສາມກວດກາ, ສີ່ແກ້ໄຂ ຂອງຄະນະກວດກາພັກ ແລະ ອົງການກວດກາລັດແຂວງ ໃຫ້ໄດ້ຮັບຜົນດີຢ່າງຕັ້ງໜ້າ. ພ້ອມນັ້ນ ທ່ານນາງ ຈັນສະຫວັນ ວິລະວັນ ຫົວໜ້າຂະແໜງກວດກາພັກ, ຄະນະກວດກາພັກ ແລະ ອົງການກວດກາລັດແຂວງ ໄດ້ສະຫຼຸບຜົນຂອງການປະເມີນກ່ຽວກັບການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຮັກຊາດ ແລະ ພັດທະນາໃນໄລຍະ 5 ປີ 2021 ຫາ 2025 ແລະ ວາງທິດທາງແຜນການ 5 ປີໃນຕໍ່ໜ້າ 2026 ຫາ 2030 ຜ່ານການປະເມີນຜົນຂອງການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນ ສອງຕິດຕາມ, ສາມກວດກາ, ສີ່ແກ້ໄຂ ເຫັນວ່າພະນັກງານສະມາຊິກພັກລັດຖະກອນທຸກສະຫາຍ ແມ່ນມີຄວາມພະຍາຍາມສຸມສະຕິປັນຍາເຫື່ອແຮງປະກອບສ່ວນເຂົ້າໃນວຽກງານຢ່າງຕັ້ງໜ້າ ແລະ ເພິ່ງພໍໃຈ, ເຊິ່ງສະແດງອອກຄື ເນື້ອໃນສອງຕິດຕາມປະກອບມີຕິດຕາມປົກກະຕິ ປະຕິບັດໄດ້ 90 ສ່ວນຮ້ອຍ, ຕິດຕາມບັນຫາສະເພາະໄດ້ 90 ສ່ວນຮ້ອຍ, ເນື້ອໃນສາມກວດກາມີຄື ກວດກາທົ່ວເຖິງໄດ້ 90 ສ່ວນຮ້ອຍ, ກວດກາເລິກເຊິ່ງໄດ້91%, ກວດກາໂປ່ງໃສໄດ້92% ແລະ ເນື້ອໃນສີ່ແກ້ໄຂ ມີແກ້ໄຂຖືກຕ້ອງ ປະຕິບັດໄດ້94%, ແກ້ໄຂເດັດຂາດໄດ້94%, ແກ້ໄຂທັນເຫດການໄດ້94%. ຈາກນັ້ນ ທ່ານ ສົມຄິດ ວັນນະຈອມຈັນ ຫົວໜ້າຫ້ອງການບໍລິຫານຈັດຕັ້ງຄະນະກວດກາພັກ ແລະ ອົງການກວດກາລັດແຂວງ ໄດ້ຜ່ານໃບເກັບກ່ຽວຂອງກົມກອງ ແລະ ບຸກຄົນລວມໝູ່ ເພື່ອນຳສະເໜີລາຍງານຜົນງານຜົນຂອງການຍ້ອງຍໍ ຕາມມາດຕະຖານການຍ້ອງຍໍຕາມຂັ້ນຕອນຕື່ມອີກ. ກອງປະຊຸມຍັງໄດ້ມອບໃບຍ້ອງຍໍຂອງທ່ານເຈົ້າແຂວງບໍ່ແກ້ວໃຫ້ບຸກຄົນ ແລະ ກົມກອງລວມໝູ່ ທີ່ມີຜົນງານດີເດັ່ນໃນການປະກອບສ່ວນປົກປັກຮັກສາ ແລະ ພັດທະນາປະເທດຊາດ ກໍຄືການພັດທະນາແຂວງ ຈຳນວນ17 ໃບ, ກົມກອງໜຶ່ງໃບ ເປັນກຽດມອບໃບຍ້ອງຍໍໂດຍປະລິນຍາເອກ ສົມຄິດ ວົງປັນຍາ ມອບຕາມລຳດັບ. ທັງນີ້ກໍເພື່ອເປັນການສັນລະເສີນຜົນງານຄຸນງາມຄວາມດີໃນການຈັດຕັ້ງປະຕິບັດວຽກງານຢ່າງຕັ້ງໜ້າ, ທັງເປັນການເອກອ້າງເຖິງຜົນງານໃນການຈັດຕັ້ງປະຕິບັດວຽກງານຢ່າງມີຜົນສຳເລັດ ແລະ ເປັນການປະກອບສ່ວນເຂົ້າໃນວຽກງານຂະບວນການແຂ່ງຂັນຢ່າງ ໃສ. ບໍລິສັດຄຳມ່ວນຊີມັງຈຳກັດ ໄດ້ມອບຄອມພິວເຕີໂນ້ດບຸກຫ້າໜ່ວຍ ໃຫ້ຫ້ອງການອ້ອມຂ້າງເມືອງມະຫາໄຊ ຄື ຫ້ອງວ່າການເມືອງ, ຫ້ອງການຊາວໜຸ່ມ, ຫ້ອງການກຳມະບານ, ຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ຫ້ອງການສະຫະພັນນັກຮົບເກົ່າ, ລວມມູນຄ່າທັງໝົດ40 ລ້ານກວ່າກີບ, ເປັນກຽດມອບໂດຍທ່ານ ນົບພະດົນ ໄຕສັດ ຜູ້ອຳນວຍການບໍລິສັດຄຳມ່ວນຊີມັງຈຳກັດ ພ້ອມດ້ວຍຄະນະ, ຕາງໜ້າຮັບໂດຍທ່ານ ແສງຈັນ ຊາມົນຕີ ຮອງເຈົ້າເມືອງມະຫາໄຊ, ມີບັນດາທ່ານການນຳຂັ້ນເມືອງ, ຫົວໜ້າ, ຮອງຫົວໜ້າຫ້ອງການທີ່ກ່ຽວຂ້ອງ ພ້ອມດ້ວຍພະນັກງານວິຊາການເຂົ້າຮ່ວມເປັນສັກຂີພະຍານ. ທ່ານ ນົບພະດົນ ໄຕສັດ ໄດ້ກ່າວຈຸດປະສົງ ເພື່ອນຳໃຊ້ເຂົ້າໃນວຽກງານລວມຂອງຫ້ອງການ ເພື່ອໃຫ້ທັນສະໄໝ, ທັນກັບເວລາ ແລະ ສະດວກສະບາຍໃນການສົ່ງຂໍ້ມູນລະຫວ່າງເມືອງຫາແຂວງ. ໂອກາດນີ້, ຕາງໜ້າການນຳຂອງເມືອງກໍໄດ້ສະແດງຄວາມຂອບໃຈມາຍັງບໍລິສັດໃນການປະກອບສ່ວນຊ່ວຍເຫຼືອໃນຄັ້ງນີ້ດ້ວຍ. ກອງປະຊຸມຈັດຂຶ້ນໃນວັນທີ 9 ກັນຍາ 2025 ທີ່ຫ້ອງການດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ສຸວັນ ສອຍທະວົງສາ ຮອງເຈົ້າເມືອງ, ຊີ້ນຳເສດຖະກິດ ແລະ ການບໍລິຫານຂອງເມືອງ, ທ່ານ ບຸນສຳ ສີສັກ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງເຊກອງ, ມີຄະນະຫ້ອງການກະສິກຳ ແລະ ປ່າໄມ້ເມືອງ, ຫົກເຂດຈຸດສຸມພັດທະນາ, ຂະແໜງການກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ ແລະ ຜູ້ປະກອບການຂ້າສັດຂາຍຊີ້ນເຂົ້າຮ່ວມ. ໃນກອງປະຊຸມໄດ້ເຜີຍແຜ່ແຈ້ງການຂອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ເລື່ອງເພີ່ມທະວີການເຝົ້າລະວັງ ແລະ ຈັດຕັ້ງປະຕິບັດມາດຕະການປ້ອງກັນ ແລະ ສະກັດກັ້ນການແຜ່ລະບາດຂອງພະຍາດໄຂ້ເລືອດດຳ ບໍ່ໃຫ້ແຜ່ເຂົ້າມາໃນ ສປປ ລາວ, ເຜີຍແຜ່ແຈ້ງການຂອງເຈົ້າແຂວງແຂວງເຊກອງ ເລື່ອງການເພີ່ມທະວີເອົາໃຈໃສ່ຕໍ່ວຽກງານດູແລຮັກສາສຸຂະພາບສັດ, ເຝົ້າລະວັງພະຍາດສັດ ແລະ ການສັກຢາກັນພະຍາດໃຫ້ແກ່ສັດລ້ຽງໃນໄລຍະລະດູຝົນປີ 2025, ຜ່ານແຈ້ງການຂອງພະແນກກະສິກຳ ແລະ ປ່າໄມ້ ເລື່ອງເພີ່ມທະວີເຝົ້າລະວັງ ແລະ ຈັດຕັ້ງປະຕິບັດມາດຕະການປ້ອງກັນ ແລະ ສະກັດກັ້ນການແຜ່ລະບາດຂອງພະຍາດໄຂ້ເລືອດດຳບໍ່ໃຫ້ແຜ່ເຂົ້າມາ ສປປ ລາວ. ເນື່ອງຈາກວ່າໃນເມື່ອເດືອນພຶດສະພາຜ່ານມາ ໄດ້ມີການແຜ່ລະບາດຂອງພະຍາດໄຂ້ເລືອດດຳຢູ່ປະເທດເພື່ອນບ້ານ, ດັ່ງນັ້ນ ກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ປ່າໄມ້ ຈຶ່ງອອກແຈ້ງການ ແລະ ກວດກາຢ່າງເຂັ້ມງວດ, ໂດຍສະເພາະດ່ານກວດກາການນຳເຂົ້າຊີ້ນສັດແຕ່ລະປະເພດ ເປັນຕົ້ນຊີ້ນງົວ, ຄວາຍ, ໝູ, ໄກ່ ແລະ ອື່ນໆ ຢ່າງເຄັ່ງຄັດ. ຊີ້ນທຸກປະເພດທີ່ນຳເຂົ້າມາຂາຍ ຫຼື ແມ່ຄ້າທຸກຄົນທີ່ນຳເອົາຊີ້ນມາຂາຍ ຕ້ອງໄດ້ຜ່ານການກວດກາ, ມີໃບຢັ້ງຢືນກວດກາອະນາໄມຊີ້ນ ແລະ ຜະລິດຕະພັນຊີ້ນ ຈາກຂະແໜງລ້ຽງສັດ ແລະ ການປະມົງ ຈຶ່ງສາມາດນຳເອົາຊີ້ນມາຂາຍໄດ້. ສຳລັບແຂວງເຊກອງໃນໄລຍະຜ່ານມາກໍໄດ້ເຂັ້ມງວດກວດກາຕາມຊາຍແດນເມືອງຂອງແຂວງໃກ້ຄຽງ ເພື່ອບໍ່ໃຫ້ເກີດຂຶ້ນ. ສ່ວນເມືອງທ່າແຕງໃນ 6 ເດືອນຕົ້ນປີກໍໄດ້ກວດກາສັກຢາກັນພະຍາດໃຫ້ສັດລ້ຽງຂອງປະຊາຊົນໄດ້ 45,211 ໂຕ, ມີສັດລ້ຽງປະເພດງົວ, ຄວາຍ, ໝູ, ແບ້ ແລະ ສັດປີກ 197,923 ໂຕ. ຜະລິດທາດຊີ້ນ, ປາ ແລະ ໄຂ່ໄດ້ 97,908 ໂຕນ, ຈຳໜ່າຍສັດລ້ຽງພາຍໃນ ແລະ ສົ່ງອອກປະເພດງົວ, ຄວາຍ, ໝູ, ແບ້ ແລະ ສັດປີກໄດ້ 26,670 ໂຕ. ຈາກນັ້ນກໍພ້ອມກັນປຶກສາຫາລືຊຸກຍູ້ປະຊາຊົນທີ່ມີສັດລ້ຽງໃນການຮັກສາດູແລສຸຂະພາບສັດ, ປຶກສາເຖິງການກວດກາເຄື່ອນຍ້າຍສັດ, ຄ້າຂາຍຊີ້ນສັດ ເພື່ອປ້ອງກັນບໍ່ໃຫ້ພະຍາດດັ່ງກ່າວເກີດຂຶ້ນ, ເພາະວ່າພະຍາດໄຂ້ເລືອດດຳເປັນພະຍາດຕິດແປດຮ້າຍແຮງຊະນິດໜຶ່ງສຳລັບສັດ ແລະ ທີ່ຜ່ານມາໄດ້ຮັບລາຍງານເກີດກັບສັດປະເພດຄວາຍ, ງົວ, ແບ້, ໝູ ແລະ ມ້າ, ເຊິ່ງເຮັດໃຫ້ສັດຕາຍເປັນຈຳນວນຫຼວງຫຼາຍ ແລະ ພະຍາດໄຂ້ເລືອດດຳສາມາດຕິດຕໍ່ຈາກສັດສູ່ຄົນໄດ້ ໂດຍການສຳຜັດ ແລະ ການບໍລິໂພກຊີ້ນສັດທີ່ປົນເປື້ອນເຊື້ອພະຍາດ, ຖ້າໄດ້ຮັບເຊື້ອອາດຈະເຮັດໃຫ້ເສຍຊີວິດໄດ້. ພິທີຈັດຂຶ້ນໃນວັນທີ 9 ກັນຍາ 2025 ໂດຍການເປັນປະທານຂອງປະລິນຍາເອກ ຄຳແສນ ສີສະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານ ວິທູນ ສິດທິມໍລະດາ ຮອງຫົວໜ້າກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ, ທ່ານ ຂັນທອງ ດວງປະເສີດ ປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແຂວງວຽງຈັນ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ປະລິນຍາເອກ ຄຳແສນ ສີສະວົງ ໄດ້ໃຫ້ຮູ້ວ່າ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບສະພາການຄ້າ ແລະ ອຸດສາຫະກຳແຂວງວຽງຈັນ ແລະ ສະພາການຄ້າ ແລະ ອຸດສາຫະກຳແຂວງທົ່ວປະເທດ ຈະໄດ້ຈັດງານຜະລິດຕະພັນລາວ 2025 ຫຼື Made in Laos 2025 ຂຶ້ນ ໃນລະຫວ່າງວັນທີ 1 ຫາ 8 ຕຸລາ 2025 ທີ່ສູນວາງສະແດງສິນຄ້າລາວເອເຕັກ. ງານວາງສະແດງສິນຄ້າຜະລິດຕະພັນລາວ ໄດ້ຈັດຂຶ້ນຄັ້ງທຳອິດໃນປີ 2011 ຈົນເຖິງປັດຈຸບັນ ແລະ ປີນີ້ແມ່ນຄົບຮອບ 11 ປີຂອງການຈັດງານ. ປີນີ້ແມ່ນສະພາການຄ້າ ແລະ ອຸດສາຫະກຳແຂວງວຽງຈັນ ເປັນເຈົ້າພາບຮ່ວມໃນການຈັດງານ, ເຊິ່ງສະພາການຄ້າ ແລະ ອຸດສາຫະກຳແຂວງ ຈະໄດ້ມີການອອກແບບຕົບແຕ່ງບູດພາວິລຽນເປັນພິເສດ ແລະ ສວຍງາມ ເພື່ອສະແດງໃຫ້ເຫັນເຖິງວິຖີຊີວິດການເປັນຢູ່, ຮີດຄອງປະເພນີ, ວັດທະນະທຳທີ່ສວຍງາມ ແລະ ບັນດາແຫຼ່ງທ່ອງທ່ຽວຕ່າງໆ ທາງດ້ານວັດທະນະທຳ ແລະ ທຳມະຊາດ ທີ່ຕິດພັນກັບວິຖີການດຳລົງຊີວິດຂອງຊາວແຂວງວຽງຈັນ. ນອກນັ້ນ, ຍັງໄດ້ເຫັນເຖິງການຂະຫຍາຍຕົວທາງດ້ານເສດຖະກິດ, ບໍ່ວ່າຈະເປັນເຂດເສດຖະກິດພິເສດ, ສະຖານທີ່ທ່ອງທ່ຽວທີ່ສວຍງາມ, ອາຫານການກິນ, ການນຸ່ງຖື ແລະ ຜະລິດຕະພັນສິນຄ້າອື່ນໆ ທີ່ເປັນທ່າແຮງຂອງແຂວງ. ຈຸດປະສົງຫຼັກໃນການຈັດງານ ກໍເພື່ອຊຸກຍູ້ສົ່ງເສີມໃຫ້ຄົນລາວຫັນມານຳໃຊ້ຜະລິດຕະພັນລາວໃຫ້ຫຼາຍຂຶ້ນ. ພ້ອມກັນນັ້ນ, ກໍເປັນການປຸກລະດົມຂົນຂວາຍ ເພີ່ມທະວີການຜະລິດໃນລະດັບຄອບຄົວ ໃຫ້ກາຍເປັນສິນຄ້າທີ່ສາມາດສ້າງລາຍຮັບໃຫ້ແກ່ຄອບຄົວໄດ້. ອີກທັງກໍເພື່ອເປັນການສົ່ງເສີມການຜະລິດຂະໜາດນ້ອຍໃຫ້ກ້າວສູ່ຂະໜາດກາງ ແລະ ໃຫ້ກາຍເປັນຂະໜາດໃຫຍ່, ໃຫ້ກາຍເປັນອຸດສາຫະກຳການຜະລິດທາງດ້ານປະລິມານ ແລະ ຄຸນນະພາບທີ່ໄດ້ມາດຕະຖານ, ທີ່ພ້ອມແຂ່ງຂັນກັບຕະຫຼາດ ເພື່ອຈຳໜ່າຍຕະຫຼາດພາຍໃນ ແລະ ສົ່ງອອກສູ່ສາກົນໄດ້. ພ້ອມນີ້, ການຈັດງານຄັ້ງນີ້ຍັງຈະເປັນການເປີດໂອກາດໃຫ້ບັນດາຫົວໜ່ວຍທຸລະກິດທີ່ກຳລັງຊອກຫາຄູ່ຄ້າໃໝ່ໆ ແລະ ຕ້ອງການເປີດຕົວສິນຄ້າ ແລະ ບໍລິການໃໝ່ໆຂອງບໍລິສັດ ໃຫ້ບັນດາແຂກທີ່ມາຊົມງານທັງພາຍໃນ ແລະ ສາກົນໄດ້ຮັບຊາບ. ອີກທັງຍັງເປັນການແລກປ່ຽນຄວາມຮູ້, ເຕັກນິກດ້ານວິຊາການ, ວິທີການຜະລິດ ເພື່ອນຳມາພັດທະນາການຜະລິດສິນຄ້າຂອງຕົນ, ທັງເປັນການໂຄສະນາຄວາມອຸດົມສົມບູນທາງດ້ານຮີດຄອງປະເພນີ, ວັດທະນະທຳ, ການຄ້າ, ການລົງທຶນ, ສະຖານທີ່ທ່ອງທ່ຽວ ແລະ ອື່ນໆ ທີ່ເປັນເອກະລັກຂອງແຂວງ ທີ່ເປັນເຈົ້າພາບຮ່ວມຈັດງານ ກໍຄືແຂວງວຽງຈັນ, ຕະຫຼອດເຖິງທຸກໆແຂວງທົ່ວປະເທດທີ່ເຂົ້າຮ່ວມໃນງານຄັ້ງນີ້ອີກດ້ວຍ. ງານວາງສະແດງໃນຄັ້ງນີ້ ມີຫຼາກຫຼາຍຜະລິດຕະພັນທີ່ຜະລິດ ແລະ ປະກອບຢູ່ໃນ ສປປ ລາວ ເຂົ້າຮ່ວມຫຼາຍກວ່າ 204 ຫ້ອງ, ຂະແໜງຜະລິດຕະພັນສິນຄ້າຈາກທັງໝົດ 17 ແຂວງ, ມີ 160 ຫົວໜ່ວຍບໍລິສັດ. ນອກນີ້, ພາຍໃນງານມີຫຼາກຫຼາຍກິດຈະກຳເຊັ່ນ ການວາງສະແດງສິນຄ້າ, ງານປະຊຸມສຳມະນາຕ່າງໆ, ໃຫ້ຄວາມຮູ້, ງານພົບປະທຸລະກິດ, ກິດຈະກຳແຈກຂອງລາງວັນ ແລະ ກິດຈະກຳບັນເທີງອື່ນໆ ຕະຫຼອດໄລຍະການຈັດງານ. ໂອກາດທີ່ທາງບໍລິສັດທ່ອງທ່ຽວວັດທະນະທຳລາວ ບ້ານນາຊາຍທອງຈຳກັດຜູ້ດຽວ, ບໍລິສັດຫຼວງລາດການຄ້າສາກົນຂາເຂົ້າຂາອອກຈຳກັດຜູ້ດຽວ ໄດ້ເດີນທາງຮ່ວມກັບຄະນະຜູ້ແທນນະຄອນຫຼວງວຽງຈັນ ເພື່ອເຂົ້າຮ່ວມງານວາງສະແດງທ່ອງທ່ຽວຢູ່ນະຄອນໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ, ກໍໄດ້ມີການເຊັນບົດບັນທຶກຄວາມເຂົ້າໃຈການຮ່ວມມືຫຼາຍຂົງເຂດວຽກງານກັບບໍລິສັດອິນໂດໄຊນາ ໂຮນດິງ ຈຳກັດ ຫວຽດນາມ ເປັນຕົ້ນ ການສ້າງແຜນພັດທະນາພື້ນທີ່ທ່ອງທ່ຽວ, ການລົງທຶນສ້າງສະຖານີຄ່ຽນຖ່າຍສິນຄ້າ, ປ້ຳນ້ຳມັນ ແລະ ຈຸດພັກເຊົາ, ລວມທັງການລົງທຶນປູກພືດກະສິກຳ, ດອກໄມ້ ແລະ ຕົ້ນໄມ້ສີຂຽວ ຢູ່ເຂດສະຖານທີ່ທ່ອງທ່ຽວບ້ານວັດທະນະທຳນາຊາຍທອງ ເມືອງນາຊາຍທອງ ແລະ ເຂດເມືອງສັງທອງ ນະຄອນຫຼວງວຽງຈັນ. ຮ່ວມລົງນາມເຊັນບົດບັນທຶກໃນຄັ້ງນີ້ ຕາງໜ້າຝ່າຍລາວໂດຍ ທ່ານນາງ ນິດຕະຍາ ບຸດປະເສີດ ປະທານບໍລິສັດທ່ອງທ່ຽວວັດທະນະທຳລາວ ບ້ານນາຊາຍທອງຈຳກັດຜູ້ດຽວ, ບໍລິສັດຫຼວງລາດການຄ້າສາກົນຂາເຂົ້າຂາອອກຈຳກັດຜູ້ດຽວ ແລະ ຝ່າຍຫວຽດນາມ ໂດຍທ່ານ ຮວງ ມິງຮຸຍ ຜູ້ອຳນວຍການບໍລິສັດອິນໂດໄຊນາ ໂຮນດິງ ຈຳກັດ, ໂດຍມີສະຖານກົງສຸນໃຫຍ່ຂອງລາວປະຈຳນະຄອນໂຮຈິມິງ ພ້ອມດ້ວຍພາກສ່ວນກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ເຊິ່ງພາຍຫຼັງລົງນາມເຊັນບົດບັນທຶກຄວາມເຂົ້າໃຈແລ້ວ, ບັນດາໂຄງການດັ່ງກ່າວຈະໄດ້ຖືກຈັດຕັ້ງປະຕິບັດພາຍໃນ 1 ປີ. ພິທີເຊັນບົດບັນທຶກໄດ້ຈັດຂຶ້ນໃນວັນທີ 5 ກັນຍາ 2025 ຜ່ານມາ ຢູ່ທີ່ສະຖານກົງສຸນແຫ່ງ ສປປ ລາວ ປະຈຳນະຄອນໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ. ພິທີມອບໃບປະກາສະນີຍະບັດຫຼັກສູດປະລິນຍາໂທການແພດເຂດຮ້ອນ ແລະ ສາທາລະນະສຸກລະຫວ່າງຊາດລຸ້ນທີ 24 ສົກສຶກສາ 2023 ຫາ 2025 ໄດ້ຈັດຂຶ້ນໃນວັນທີ 9 ກັນຍາ 2025 ຢູ່ທີ່ສະຖາບັນສາທາລະນະສຸກສາດ ແລະ ການແພດເຂດຮ້ອນ ພາຍໃຕ້ການເປັນປະທານຂອງທ່ານສາດສະດາຈານ ດອກເຕີ ໝາຍຟອງ ໝາຍຊາຍ ອະທິການບໍດີມະຫາວິທະຍາໄລວິທະຍາສາດສຸຂະພາບ, ມີຫົວໜ້າກົມຈັດຕັ້ງພະນັກງານ, ຫົວໜ້າສະຖາບັນ, ບັນດາໂຮງໝໍ, ອົງການຈັດຕັ້ງສາກົນ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ຫຼັກສູດສາຂາການແພດເຂດຮ້ອນ ແລະ ສາທາລະນະສຸກລະຫວ່າງຊາດ ແມ່ນຫຼັກສູດປະລິນຍາໂທ 2 ປີ, ເລີ່ມສ້າງຕັ້ງແຕ່ປີ 1999. ຈາກລຸ້ນທີ 1 ຫາລຸ້ນທີ 16 ແມ່ນສອນເປັນພາສາຝຣັ່ງເສດ, ເຊິ່ງໄດ້ຮັບການສະໜັບສະໜູນດ້ານງົບປະມານຈາກສະພາມະຫາວິທະຍາໄລທີ່ໃຊ້ພາສາຝຣັ່ງເສດ, ເຊິ່ງສາມາດສ້າງນັກສຶກສາໄດ້ທັງໝົດ 16 ລຸ້ນ ແລະ ເລີ່ມຈາກລຸ້ນທີ 17 ເປັນຕົ້ນມາ ແມ່ນສອນເປັນພາສາອັງກິດທັງໝົດ, ພາຍໃຕ້ການສະໜັບສະໜູນດ້ານງົບປະມານຈາກລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພາຍໃຕ້ການຊີ້ນຳໂດຍກົງຂອງກະຊວງສາທາລະນະສຸກ, ເຊິ່ງໄດ້ຮັບການສະໜັບສະໜູນດ້ານວິຊາການຈາກສະມາຄົມສາກົນເພື່ອການສຶກສາ ທີ່ມະຫາວິທະຍາໄລລາວານ ປະເທດການາດາ, ມະຫາວິທະຍາໄລການແພດ ແລະ ການຢາໄຫຟອງ ສສ ຫວຽດນາມ, ສະຖາບັນການແພດເຂດຮ້ອນ ແລະ ສາທາລະນະສຸກສາດສະວິດ, ມະຫາວິທະຍາໄລບາແຊວ ປະເທດສະວິດເຊີແລນ ແລະ ຄູ່ຮ່ວມງານສາກົນອື່ນໆ. ພ້ອມນີ້ຍັງມີອາຈານຈາກບັນດາສະຖາບັນມະຫາວິທະຍາໄລທັງພາຍໃນ ແລະ ຕ່າງປະເທດ ຮ່ວມສິດສອນ. ການສຶກສາແມ່ນເລັງໃສ່ສ້າງບຸກຄະລາກອນສາທາລະນະສຸກໃຫ້ເຂັ້ມແຂງທາງດ້ານຄວາມຮູ້ຄວາມສາມາດ, ດ້ານການແພດເຂດຮ້ອນ, ດ້ານສາທາລະນະສຸກສາດ ແລະ ດ້ານການຄົ້ນຄວ້າວິທະຍາສາດ. ປີທີ 1 ນັກສຶກສາຈະລົງເລິກບັນດາວິຊາທາງທິດສະດີ ໄປພ້ອມກັບພາກປະຕິບັດຕົວຈິງພາກສະໜາມທີ່ເຮັດວຽກເປັນທີມ. ສຳລັບປີທີ 2 ແມ່ນລົງເລິກການພັດທະນາໂຄງການສະເໜີຄົ້ນຄວ້າວິທະຍາສາດ, ການດຳເນີນງານພາກສະໜາມ ແລະ ຂຽນບົດວິທະຍານິພົນ. ມາຮອດປັດຈຸບັນນີ້ ແມ່ນສາມາດສ້າງນັກສຶກສາປະລິນຍາໂທສາຂາການແພດເຂດຮ້ອນ ແລະ ສາທາລະນະສຸກລະຫວ່າງຊາດໄດ້ທັງໝົດ 24 ລຸ້ນ, ມີນັກສຶກສາຈົບທັງໝົດ 399 ຄົນ. ໃນນີ້ມີນັກສຶກສາຈາກລາວ 271 ຄົນ, ຫວຽດນາມ 59 ຄົນ, ມາດາກັສກາ 31 ຄົນ, ຈີນ 18 ຄົນ, ກຳປູເຈຍ 17 ຄົນ ແລະ ຈາກອາຟຣິກາສາມຄົນ. ປັດຈຸບັນກຳລັງສຶກສາຢູ່ໜຶ່ງລຸ້ນຄືລຸ້ນທີ 25. ສຳລັບການສອບເສັງນັກສຶກສາລຸ້ນທີ 24 ມີທັງໝົດ 10 ຄົນ, ຍິງແປດຄົນ, ທັງໝົດແມ່ນສາມາດສຳເລັດການສຶກສາພາຍໃນ 2 ປີ ຕາມຕາຕະລາງການຮຽນການສອນ ແລະ ຜ່ານການສອບເສັງກັບຄະນະກຳມະການສອບເສັງສາກົນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫໍປະຊຸມໃຫຍ່ຂອງແຂວງ ໂດຍການເປັນກຽດເຂົ້າຮ່ວມຂອງປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ສະຫາຍ ພົງສະຫວັນ ສິດທະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງໄຊຍະບູລີ, ສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງປະທານກວດກາສູນກາງພັກ, ກຳມະການປະຈຳພັກແຂວງ, ກຳມະການພັກແຂວງ, ມີຜູ້ແທນຈາກຮາກຖານພັກອ້ອມຂ້າງແຂວງ ແລະ 11 ເມືອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ພົງສະຫວັນ ສິດທະວົງ ຂຶ້ນຜ່ານບົດສະຫຼຸບຜົນສຳເລັດບັ້ນດຳເນີນຊີວິດການເມືອງທ້າຍສະໄໝຂອງຄະນະບໍລິຫານງານພັກແຂວງ. ຈາກນັ້ນຍັງໄດ້ຮັບຟັງການແນະນຳຂອງປະລິນຍາເອກ ນາງ ສຸນທອນ ໄຊຍະຈັກ ແນະນຳວິທີການ, ມາດຕະການຕໍ່ກັບຜູ້ທີ່ມີມາດຕະຖານເງື່ອນໄຂທາບທາມບຸກຄະລາກອນ ຜູ້ທີ່ລົງຮັບສະໝັກເປັນຄະນະບໍລິຫານງານພັກແຂວງສະໄໝທີ 8. ພ້ອມນີ້, ຜູ້ແທນກອງປະຊຸມຍັງໄດ້ດຳເນີນທາບທາມບຸກຄະລາກອນຄະນະບໍລິຫານງານພັກແຂວງຮອບທີ 3 ແລະ ປະກອບຄຳເຫັນໃສ່ຮ່າງສາມບົດ, ທາບທາມບຸກຄະລາກອນຄະນະບໍລິຫານງານພັກແຂວງຮອບທີ 3 ແລະ ທາບທາມຄະນະປະຈຳພັກແຂວງ, ເລຂາ, ຮອງເລຂາພັກແຂວງ, ປະທານ, ຮອງປະທານຄະນະກວດກາພັກແຂວງຮອບທີ 2, ຮັບຟັງການຜ່ານມາດຕະຖານເງື່ອນໄຂຂອງຜູ້ອອກສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກແຂວງຊຸດໃໝ່, ຢາຍບັດທາບທາມ, ດຳເນີນການທາບທາມຄະນະບໍລິຫານງານພັກແຂວງຮອບທີ 3, ວາລະທີ 2 ທາບທາມຄະນະປະຈຳພັກແຂວງ, ເລຂາ, ຮອງເຈົ້າແຂວງ, ປະທານ, ຮອງປະທານຄະນະກວດກາພັກແຂວງຮອບທີ 2, ຜ່ານມາດຕະຖານເງື່ອນໄຂຄະນະປະຈຳພັກແຂວງ, ເລຂາ, ຮອງເຈົ້າແຂວງ, ປະທານ, ຮອງປະທານຄະນະກວດກາພັກແຂວງຮອບທີ 2, ຢາຍບັດທາບທາມ, ດຳເນີນທາບທາມຄະນະປະຈຳພັກແຂວງ, ເລຂາ, ຮອງເຈົ້າແຂວງ, ປະທານ, ຮອງປະທານຄະນະກວດກາພັກແຂວງຮອບທີ 2, ຜ່ານຮ່າງລາຍງານການເມືອງ, ຜ່ານຮ່າງແຜນພັດທະນາເສດຖະກິດສັງຄົມ, ຜ່ານຮ່າງບົດສຳຫຼວດການນຳລວມຂອງຄະນະບໍລິຫານງານພັກແຂວງສະໄໝທີ 7. ກ່າວໄດ້ຈັດຂຶ້ນທີ່ຫ້ອງການປະກັນສັງຄົມແຂວງໄຊຍະບູລີ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ເພັດພິໄສ ສູນວິໄລ ຮອງເຈົ້າແຂວງໄຊຍະບູລີ, ມີຕາງໜ້າຈາກພະແນກການເມືອງ, ອົງການ, ກົມກອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ໜູພອນ ໄຊປັນຍາຈິດ ວ່າການຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງໄຊຍະບູລີ ຂຶ້ນລາຍງານສະພາບໄພນ້ຳຖ້ວມ ແລະ ການແກ້ໄຂສຸກເສີນເບື້ອງຕົ້ນໃນເດືອນກໍລະກົດ 2025 ວ່າ ໃນເດືອນກໍລະກົດຜ່ານມາ, ແຂວງໄຊຍະບູລີໄດ້ເກີດໄພພິບັດນ້ຳຖ້ວມທັງໝົດສາມຄັ້ງຄື ຄັ້ງທີ 1 ໃນລະຫວ່າງວັນທີ 11 ຫາ 17, ຄັ້ງທີ 2 ໃນລະຫວ່າງວັນທີ 23 ແລະ ຄັ້ງທີ 3 ໃນລະຫວ່າງວັນທີ 27 ຫາ 28 ກໍລະກົດ 2025 ເຊິ່ງໄດ້ສົ່ງຜົນກະທົບຕໍ່ຊີວິດ, ຊັບສິນ, ທີ່ຢູ່ອາໄສ, ພື້ນຖານໂຄງລ່າງ, ເສັ້ນທາງ, ຊົນລະປະທານ, ເນື້ອທີ່ທຳການຜະລິດ ແລະ ສັດລ້ຽງຂອງປະຊາຊົນເສຍຫາຍຈຳນວນ 10 ເມືອງຄື ເມືອງທົ່ງມີໄຊ, ເມືອງຄອບ, ເມືອງຊຽງຮ່ອນ, ເມືອງເງິນ, ເມືອງຫົງສາ, ເມືອງໄຊຍະບູລີ, ເມືອງພຽງ, ເມືອງປາກລາຍ, ເມືອງບໍ່ແຕນ ແລະ ເມືອງໄຊສະຖານ, ລວມມີ 209 ບ້ານ, ມີ 7,307 ຄອບຄົວ, ຈຳນວນພົນລະເມືອງ 34,568 ຄົນ, ເສຍຊີວິດໜຶ່ງຄົນ, ເມືອງຫົງສາ. ເຮືອນທີ່ບໍ່ສາມາດຢູ່ອາໄສໄດ້ມີ 26 ຫຼັງ, ເມືອງເງິນ 24 ຫຼັງ, ຊຽງຮ່ອນສອງຫຼັງ, ສຳນັກງານຂອງລັດ ແລະ ລວມໝູ່ຖືກເປ່ເພແປດແຫ່ງ, ໂຮງຮຽນ 13 ແຫ່ງ, ເຂົ້າກິນເສຍຫາຍ 18,464 ກິໂລ, ພາຫະນະເປ່ເພ 64 ຄັນ, ເນື້ອທີ່ທຳການຜະລິດເສຍຫາຍ 2,214 ເຮັກຕາ, ສັດລ້ຽງ 23,109 ໂຕ, ລະບົບຊົນລະປະທານ 38 ແຫ່ງ, ເສັ້ນທາງເສຍຫາຍ 94 ເສັ້ນ, ຂົວ 15 ແຫ່ງ, ນ້ຳປະປາສີ່ແຫ່ງ, ນ້ຳລິນ 13 ແຫ່ງ, ວິດຖ່າຍ, ນ້ຳສ້າງ, ນ້ຳບາດານອີກຈຳນວນໜຶ່ງ, ເສົາໄຟຟ້າຫັກ 41 ຕົ້ນ, ເຂື່ອນໄຟຟ້າໜຶ່ງແຫ່ງ, ເຂື່ອນໄຟຟ້ານ້ຳຮຸ່ງໜຶ່ງ, ລວມມູນຄ່າເສຍຫາຍທັງໝົດ 249 ຕື້ກວ່າກີບ. ສຳລັບຂະແໜງແຮງງານ ແລະ ສະຫວັດດີການສັງຄົມ ແມ່ນໄດ້ຮັບການຊ່ວຍເຫຼືອທຶນຈາກກະຊວງແຮງງານ ແລະ ສະຫວັດດີການສັງຄົມ, ໂດຍແມ່ນໂຄງການຄັງແຮເຂົ້າສຸກເສີນອາຊຽນບວກ 3 ເພື່ອມາຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ແຂວງໄຊຍະບູລີໃນປີ 2025 ນີ້ແລ້ວສອງຄັ້ງ, ລວມເປັນເຂົ້າສານເຈົ້າ 110 ໂຕນ, ເຊິ່ງຄັ້ງທີ 1 ໄດ້ຮັບເຂົ້າສານເຈົ້າ 10 ໂຕນ, ໄດ້ຈັດຕັ້ງປະຕິບັດຊ່ວຍເຫຼືອຜູ້ປະສົບໄພພິບັດແລ້ວຢູ່ຫ້າເມືອງຄື ເມືອງໄຊຍະບູລີ, ເມືອງຄອບ, ເມືອງຊຽງຮ່ອນ, ເມືອງເງິນ ແລະ ເມືອງທົ່ງມີໄຊ, ລວມ 26 ບ້ານ, 775 ຄອບຄົວ, 3,710 ຄົນ. ສຳລັບຄັ້ງທີ 2 ແມ່ນໄດ້ຮັບເປັນເຂົ້າສານເຈົ້າທັງໝົດ 100 ໂຕນ. ເປົ້າໝາຍແມ່ນສືບຕໍ່ຊ່ວຍເຫຼືອຜູ້ປະສົບໄພພິບັດນ້ຳຖ້ວມໃນເກົ້າເມືອງຄື ເມືອງໄຊຍະບູລີ, ເມືອງຄອບ, ເມືອງຊຽງຮ່ອນ, ເມືອງເງິນ, ເມືອງຫົງສາ, ເມືອງໄຊສະຖານ, ເມືອງພຽງ, ເມືອງປາກລາຍ ແລະ ເມືອງທົ່ງມີໄຊ, ລວມ 189 ບ້ານ 8337 ຄອບຄົວ, ຈຳນວນພົນ 48,781 ຄົນ. ຈາກນັ້ນໄດ້ຮັບຟັງການມີຄຳເຫັນຂອງທ່ານ ເພັດພິໄຊ ສູນວິໄລ ຮອງເຈົ້າແຂວງໄຊຍະບູລີ ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງຕື່ມອີກ.